Nyob zoo, nyob zoo, ສະບາຍດີ ສະບາຍດີ. ຊ່ວງນີ້ຝົນຕົກຫຼາຍ, ມື້ນີ້ແດດອອກ, ເອົາໄກ່ມາຕາກແດດເດີ ມື້ນີ້ນະ. ເປັນເດືອນເລີຍເນາະ. ມື້ນີ້ເອົາໄກ່ມາຕາກແດດ. ອັບເດດນິດໜຶ່ງ ເຈົ້າຂາວຟ້າ. ຍັງຫຼໍ່ຫຼາຍເດີ ພະມ້າສາຍຫຼໍ່ ສາຍຕີເຊີງເນາະ. ລອຍປັດຈຸບັນນີ້ 3 ໂລເລີຍ ຂາວຟ້າ. ເອົາຕໍ່ໄປກົ້ນມັງກອນ ກົ້ນມັງກອນນີ້ ຫາງບໍ່ມີເລີຍ. ເອົາເບິ່ງຄວາມຫຼໍ່ໄປກ່ອນ. ຖ້າຂົນສຸດ ຖ້າຂົນສຸດ ມີເຮຮາໄໝ ເຈົ້າກົ້ນມັງກອນເນາະ. ແຂ້ງງາມສຸດເລີຍ. ເຈົ້າຟ້າຜ່າ ເອົາຊົມເຈົ້າຟ້າຜ່າ. ຟ້າຜ່າກໍຖ້າຂົນສຸດ ນີ້ ຟ້າຜ່າກໍຖ້າໃຫ້ຂົນສຸດກ່ອນ. ຟ້າຜ່າ ສາຍໄກ່ຕາເຂົາ. ເອົາຕໍ່ມາ ມີໃຜຍັງຈື່ບໍ່ ລູກຊາຍຟ້າຜ່າ? ໂຕນີ້ເປັນລູກຊາຍຟ້າຜ່າ ອັນໂຕຕອນນັ້ນ ຕອນນ້ອຍອັນຕີ ມີຄລິບຕີເດີໂຕນີ້ນະ ຕອນນ້ອຍຫັ້ນນະ. ຂ້ອຍເຄີຍລົງສະຕໍຣີຕອນນ້ອຍຫັ້ນ ດຽວນີ້ໃຫຍ່ເປັນບ່າວແລ້ວ ແຕ່ວ່າຂັງຫຼາຍແລ້ວ ຂາມັນຢາກອັນຫັ້ນເນາະ ມັນຢາກລອຍນິດໜຶ່ງ. ຂັງຫຼາຍໂພດ ເລີ່ມເຫົ່າແລ້ວເດ້ ເລີ່ມເຫົ່າໃສ່ລູກເຈົ້າງູເຫົ່າແລ້ວເດ້ ເລີ່ມເຫົ່າໃສ່ເອົາບໍ່? ເລີ່ມເຫົ່າໃສ່ເອົາແລ້ວ ລູກເຈົ້າງູເຫົ່າ. ໂຕນີ້ປັນໃຫ້ນ້ອງຊາຍແລ້ວ ໂຕນີ້ນະ ລູກເຈົ້າງູເຫົ່າ ລູກເຈົ້າຟ້າຜ່າໂຕນີ້ ສີສັນນີ້ ໂອ້ ພໍເລີຍ ປັນຟ້າຜ່າ. ເອົາ ຊົມ ເຈົ້າສາມແຖວ ຫາງຕັ້ງສຸດໂຕນີ້ ໂຕນີ້ຊ້ອມກອຍມາແລ້ວເນາະ ຜ່ານໂຕນີ້ນະ. ລອຍປັດຈຸບັນ 25 ລອຍຕີປະມານ 26 ນີ້ແຫຼະ 26 27 ນະ. ໂຕນີ້ຊ້ອມໄກ່ເຊີງມາແລ້ວ ຜ່ານ. ລູກເຈົ້າສາຂາວໂຕນີ້ ບວກແມ່ປາກຽວ ຮ່ວມແມ່ຂອງເຈົ້າຟ້າຜ່າເນາະ ແມ່ດຽວກັບເຈົ້າຟ້າຜ່າ ແຕ່ວ່າຕ່າງພໍ່. ເອົາຕໍ່ມາ ໂຕນີ້ເປັນໂຕບັກມວຍ ໂຕນີ້ຊ້ອມພະມ້າມາຫຼາຍໂຕ. ຕີລອຍໃຫຍ່ໂຕນີ້ນະ ລອຍໃຫຍ່ໂພດ. ເອົາຕໍ່ມາລູກເຈົ້າບຸນຄຳໂຕນີ້ ປັດຈຸບັນລອຍ 25 ໄກ່ນຸ້ມໆ ຍັງບໍ່ສຸກໄກ່ເດີໂຕນີ້ນະ. ໂຕຍາວເວີຍ ຈັບຍາວຂະໜາດໂຕນີ້ ໂຕນີ້ກັດ ເຫັນຕີຕອນນ້ອຍຕີກັບໂຕແມ່ນີ້ກັດຫຼາຍ. ເອົາມາໂຕນີ້ ຖ້າຂົນສຸດຄືກັນ. ບັກສາເດີຍກຸດ. ລອຍ 27 28 ພໍດີງາມໂຕນີ້. ເອົາມາບຸນຄຳ ໄທຂົນໜັກສຸດເລີຍບຸນຄຳນະ. ເອົາໄປຕໍ່ໂຕພີ້ ບັກເຫຼືອງຫາງຂາວ ຊ່ວງນີ້ເອົາໄປສົມແມ່ໄກ່ລາດຈ່ອຍຫຼາຍເນາະ ທຳມະດານີ້ 4 ໂລປາຍ ປັດຈຸບັນນີ້ປະມານ 3 ໂລປາຍນີ້ລະ ຫຼຸດມາຫຼາຍຂີດຫຼາຍໂລ. ມື້ນີ້ແດດແລ້ວ ແດດແລ້ວ. ມາຕາກແດດ. ໂອ້ ໂຄດມັງກອນນີ້ ຕ່າງຂະໜາດເນາະ ຂອບຟ້າ. ໂຕນີ້ຕິດຈອງຢູ່ແລ້ວເດີ ແຕ່ວ່າ ໂອ້ ຍັງຄຶດຫຼາຍ ຍັງຄຶດວ່າຊິປ່ອຍຫຼືບໍ່ປ່ອຍເນາະ. ລົມກັນໝົດລະ ແຕ່ວ່າຍັງຄຶດຢູ່. ໂຕນີ້ແມ່ນລົມກັນ ຕິດຈອງຢູ່ 7M 7M.